ຄືສຳລັບໃນຄລິບນີ້ ຂ້າພະເຈົ້າຈະພາທຸກທ່ານນີ້ມາ ອັນນີ້ເນາະ ມາໃສ່ລິງຢູ່ໃນນີ້ ເພື່ອເປັນຊ່ອງທາງໃນການຕິດຕໍ່ເນາະ. ເອົາ ເຮົາເບິ່ງວິທີການເນາະ. ຕົວຢ່າງ ຫຼັງຈາກທີ່ເຮົາເຂົ້າມາໃນໜ້າຊ່ອງຂອງເຮົາເນາະ ເຂົ້າມາທີ່ບ່ອນນີ້ກໍໄດ້ເນາະ ປັບແຕ່ງຊ່ອງ ປັບແຕ່ງຊ່ອງ. ຫຼັງຈາກນັ້ນເນາະ ຫຼັງຈາກເຂົ້າມາທີ່ປັບແຕ່ງຊ່ອງປຶບເນາະ ຢູ່ໃນນີ້ກໍຈະມີໃນເລື່ອງຂອງເລເອົາ ແບຣນ ຕະຫຼອດຮອດເບຊິກອິນໂຟ ຢູ່ໃນນີ້ເນາະ. ໃຫ້ທຸກທ່ານຫັ້ນເຂົ້າມາທີ່ເບຊິກອິນໂຟ ຫຼື ຂໍ້ມູນພື້ນຖານ ຖ້າເປັນພາສາໄທເນາະ. ຫຼັງຈາກເຂົ້າມາແລ້ວ ໃນໜ້ານີ້ກໍຈະມີເລື່ອງຂອງການປ່ຽນຊື່ຊ່ອງ, ຄຳອະທິບາຍເນາະ, ຕະຫຼອດຮອດໄອດີ ຫຼືວ່າ URL ຊ່ອງຢູທູບຂອງເຮົາ ຕົວນີ້. ແລະ ສຳລັບລິງນີ້ ເຮົາຈະມາເພີ່ມຢູ່ບ່ອນນີ້ ນີ້ ລິງ ປຶບ ກົດເຂົ້າໄປ ເຮົາກໍສາມາດທີ່ຈະພິມໄດ້ເລີຍເນາະ. ຕົວຢ່າງວ່າເຟສບຸກ ນີ້ ເຟສບຸກເນາະ ເຮົາກໍເອົາລິງເຟສບຸກຫັ້ນມາໃສ່ຢູ່ນີ້ເນາະ. ລິງເຟສບຸກນີ້ເຮົາຈະເອົາຢູ່ໃສກໍແລ້ວແຕ່ເນາະ ເຊັ່ນວ່າອາດຈະເປັນແຟນເພຈ ຫຼືເຟສບຸກສ່ວນໂຕ ກໍສາມາດທີ່ຈະເອົາມາໃສ່ໄດ້. ເຮົາເຂົ້າມາທີ່ປຶບ ນີ້ເຮົາກັອບປີ້ຕົວນີ້ເນາະ ນີ້ເຮົາກັອບປີ້ຕົວນີ້ ນີ້ກັອບປີ້ຕົວນີ້ ຖ້າເປັນໃນເພຈທຳມະດາເນາະ ກັອບປີ້ຕົວນີ້ປຶບ ແລ້ວກໍມາວາງຢູ່ບ່ອນນີ້ເນາະ. ຖ້າເປັນແຟນເພຈເນາະ ເຮົາກໍຕ້ອງເຂົ້າມາທີ່ແຟນເພຈຂອງເຮົາ ຕົວຢ່າງວ່າ ຄລິກປຶບ ຫຼັງຈາກທີ່ເຮົາຄລິກມາແລ້ວ ເຮົາກໍກັອບປີ້ເອົາໂຕເທິງນີ້ເນາະ ປຶບ ນີ້ ແລ້ວກະມາໃສ່ ຕົວຢ່າງວ່າ ຂ້າພະເຈົ້າຈະເພີ່ມອີກເພຈເນາະ ຕົວນີ້ເປັນເພຈເນາະ ນີ້ ປຶບ. ນອກຈາກນັ້ນແລ້ວມີຫຍັງແດ່ຢູ່ນີ້ ສົມມຸດວ່າອິນສະຕາແກຣມເນາະ ໄອຈີ ເອົາ ສົມມຸດວ່າອັນນີ້ຍົກຕົວຢ່າງເນາະ ກັອບປີ້ເອົາໄປ ໄອຈີ ປຶບ ນີ້ ກໍວ່າກັນໄປນະ. ຫຼັງຈາກນັ້ນກໍເຜີຍແຜ່ນະ. ຫຼັງຈາກທີ່ເຜີຍແຜ່ໄປແລ້ວ ເຮົາກໍກົດທີ່ວິວ ຫຼືວ່າດູຊ່ອງ ວ່າມັນຊິເປັນຄືເກົ່າບໍ່. ນີ້ ເຫັນບໍ່? ຕອນນີ້ມາແລ້ວເນາະ ມາແລ້ວ. ເວລາທີ່ຄົນອື່ນເຂົາເຈົ້າເຂົ້າມາປຶບ ເຂົາຢາກຕິດຕໍ່ເຮົາເນາະ ເຂົາສາມາດທີ່ຈະກົດຢູ່ນີ້ປຶບ ມັນຈະກະເດ້ງໄປລິງທີ່ເຮົາໃສ່ໄວ້ເນາະ. ອັນນີ້ຄືຈະເປັນວິທີການຕົກແຕ່ງ.